ດອກແທ້ ໂອ້ ຊ່າງເປັນແທ້ອັນນີ້ເນາະ ໃສ່ເບັດຢູ່ ໃສ່ສາຍເບັດຫ້ອຍຢູ່ພີ່ນ້ອງເອີຍ ບາດນີ້ ບໍ່ແມ່ນຂຸດກ້ວຍວານນີ້ບໍ່ຈັກເນາະ ອອກມາແລ້ວບາດນີ້ ຂຸດກ້ວຍຕາກແດດວານ ນີ້ ໂອ້ຍ ຍັງເປັນແທ້ນີ້ພີ່ນ້ອງເອີຍເນາະ ເພິ່ນມາໃສ່ນ້ຳເກືອໃຫ້ ໂດຍ ໂອ້ ຍັງບໍ່ທັນໄດ້ເບິດເດ້ນີ້ພີ່ນ້ອງ ຍັງຫຼາຍເດ້ນີ້ເນາະ ເປັນນີ້ໃດນ້ອງ ຕັດມື້ກີ້ນີ້ກໍໄດ້ ໄປກ່ອນບາດນີ້ຂ້ອຍເດີ ມັນປິດ ໄປກ່ອນ ມັນບໍ່ໄຫວແລ້ວ ໂທລະສັບໝົດເອງ ໂອ້ ເບິ່ງ ແຕ່ໜ້ານ້ອງເພິ່ນຄືແດງແທ້ເນາະ ແດງຢູ່ ຮ້ອນນະ ວານນີ້ເຫຼືອງ ຮ້ອນ ວານນີ້ນະ. ແດດກະຮ້ອນພີ່ນ້ອງເອີຍເນາະ ແດດກະຮ້ອນ ຄົນກະຮ້ອນ ໂອ້ຍ ພີ່ນ້ອງເອີຍເນາະ ທາງບ່າວຈັນກະຈັກຊິໄປທາງໃດພີ່ນ້ອງເອີຍ ຄິດຍັງບໍ່ອອກ ຊອກຍັງບໍ່ເຂົ້າເນາະ ຫາກະອອກມາແຕ່ຮົ່ມແຕ່ເງົາພີ່ນ້ອງເອີຍ ໄປໃສກະແດດຮ້ອນເນາະ ມັນຕື້ມັນອຶງໄປເບິດເລີຍພີ່ນ້ອງເອີຍເນາະ ຈັກຊິເຮັດອີ່ຫຍັງວ່າຊັ້ນຊະເນາະ. ມື້ນີ້ກໍພາພີ່ພານ້ອງມາພີ້ຄືເກົ່າພີ່ນ້ອງເອີຍເນາະ ບ້ານຂອງນ້ອງໃຈດີເນາະ ເຫັນທາງພໍ່ເພິ່ນກຳລັງ ໂອ້ໂທ້ ເພິ່ນກຳລັງອັນແນບອັນນີ້ມື້ນີ້ພີ່ນ້ອງເອີຍເນາະ ໂອ້ ເພິ່ນເອົາໄມ້ໄຜ່ບ້ານມາແນບຄືເກົ່າມື້ນີ້ພີ່ນ້ອງເອີຍ ໂອ້ຍ ງາມເດ້ບາດນີ້ ຄັກບາດນີ້ເນາະ ນີ້ ນີ້ພີ່ນ້ອງເອີຍເນາະ ໂອ້ຍ ຄັກບາດນີ້ ມັນບໍ່ມີໂຍດບາດນີ້ພີ່ນ້ອງເອີຍ ເນາະ ເນາະ ເອົາ ງາມເດ້ບາດນີ້ພີ່ນ້ອງເອີຍ ຄັກໆ ແຕ່ວ່າໂຕສູງຂຶ້ນຕອກໄດ້ຢູ່ບໍ່? ເອົາບັນໄດເນາະ ເດີ ເນາະ ຕາມຄຳຂໍຂອງ FC ພີ່ນ້ອງເອີຍ FC ເພິ່ນຮ້ອງຂໍມາຫຼາຍເນາະ ເພິ່ນວ່າຢ້ານມັນໂຍດ ເພິ່ນກໍເລີຍແນະນຳໃຫ້ແນບໄມ້ວ່າຊັ້ນເຖາະ. ສະບາຍດີທາງແມ່ນ້ອງໃຈດີເພິ່ນເນາະ ເອົາ ນ້ອງໆເພິ່ນໄປທາງໃດເບິດແຫຼະ? ໄປຊັກເຄື່ອງ ໂອ້ ນອນມື້ຄືນຊິມັນບໍ່ຮ້ອນບໍ່ໂທບໍ່? ທຳມະດາ ເນາະ ບໍ່ໄດ້ເຈາະຮູລະບາຍອອກແນ່ພີ່ນ້ອງ ມີແຕ່ທາງດຽວນັ້ນເນາະ ຮ້ອນຄັກຂະໜາດ ອັນນ່າ ທາງເນາະ ທາງບ່າວຈັນມີພັດລົມແທ້ໆ ກໍຍັງບໍ່ເວົ້າພີ່ນ້ອງເອີຍເນາະ ນີ້ເວົ້າແລ້ວນີ້ ເຮືອນບັດຫຼັງຄາບັດຕ່ຳຊ້ຳເນາະ ກະພໍຢູ່ຢູ່ດອກຊະພີ່ນ້ອງ ມັນກະ ເພາະວ່າແຖວບ້ານນ້ອງເພິ່ນນີ້ມັນສູງເນາະ ລົມພັດເຢັນວ່າຊັ້ນຊະ. ອັນນີ້ເພິ່ນເຮັດຮຽບຮ້ອຍແລ້ວ ທາງພໍ່ນ້ອງເພິ່ນເນາະ ໂອ້ ຍາດເວລາໄປເອົາໄມ້ເນາະ ໄປແບກເອົາໄມ້ອັນໄຜ່ມາອີກພີ່ນ້ອງ ມາຜ່າເປັນນິ້ວໆ ໄປແຕ່ເຊົ້ານີ້ ໂອ້ ໂດຍ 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 ຄັກແລ້ວບາດນີ້ພີ່ນ້ອງ ຍັງເຫຼືອແຕ່ບັນໄດບາດນີ້ເນາະ ຍັງແຕ່ບັນໄດ ບັນໄດ ອັນນັ້ນບໍ່ແມ່ນບັນໄດເຈົ້າບໍ່ຊັ້ນນີ້? ບໍ່ອ້າຍ ບັນ ໄດຊາວສີ່ໂອເຄ ໄປຢືມເອົາ ເອົາຕົວນີ້ກ່ອນເນາະ ເຮັດໄປທີລະເລັກທີລະໜ້ອຍກ່ອນພີ່ນ້ອງເອີຍ ໂອ້ ແໜ້ນບາດນີ້ເນາະ ຢູ່ໄດ້ຫຼາຍປີນີ້ກັບພີ່ນ້ອງເອີຍເນາະ ເພາະວ່າຖ້າເຮົາຕອກໄປນັ້ນນະ ຢ້ານມັນຄຸລົງ ແບບນີ້ນີ້ຢູ່ໄດ້ຫຼາຍປີເລີຍ. ໂຕ ຮ້ອນອົບເອົ້າຂະໜາດ ໂອ້ ລົດກໍຍັງບໍ່ມາພີ່ນ້ອງເອີຍເນາະ ຖ້າລົດອັນວ່າເພິ່ນມາຫຼຸດນີ້ກໍຍັງບໍ່ມາເທື່ອເນາະ. ຊ່ວງຄ່ຳວ່າຊັ້ນເນາະ ຊ່ວງ 4 ໂມງ 5 ໂມງເພິ່ນນັດວ່າຊັ້ນເນາະ ຍັງບໍ່ມາຈັກເທື່ອຢູ່ພີ່ນ້ອງເອີຍ. ໂອ້ຍ ມັນຖືກອັນໄມ້ມັນຢູ່ບໍ່? ໄມ້ເຊັນມັນຢູ່ບໍ່? ໂອ້ ເດີ ສ້ອມແຊມແລ້ວມັນກະດູດີຂຶ້ນຫຼາຍເລີຍພີ່ນ້ອງເອີຍເນາະ ບ້ານເຮືອນຊານຂອງນ້ອງໃຈດີເພິ່ນກະໄດ້. ອັນເພິ່ນໜຶ້ງອີ່ຫຍັງເນາະຊັ້ນເນາະ ອັນນັ້ນເນາະ ໜຶ້ງເຂົ້າບໍ່? ໂຕ ເລິກດີໆເດ້ນີ້ພີ່ນ້ອງເອີຍເນາະ. ຍາມຟ້າຝົນຕົກລົງໄປນີ້ ປາໂທ້ ໄຫຼລົງພຸ້ນແຫຼະນ້ຳພີ່ນ້ອງເອີຍເນາະ. ກ້ວຍ ປ່າກ້ວຍ ປຶບ ເປັນກ້ວຍຫອມອັນພີ່ນ້ອງເອີຍເນາະ. ກະຕອນທ່ຽງໆ ພີ່ນ້ອງເອີຍ ແດດຮ້ອນໆເນາະ ອ້ອມຂະໜາດ ແຕ່ວ່າມີລົມຢູ່ມື້ນີ້ພີ່ນ້ອງເອີຍເນາະ ລົມພໍໄດ້ຢູ່. ເບິ່ງເດີ ເປັນພໍ່ນ້ອງເພິ່ນນັ້ນອາບນ້ຳພີ່ນ້ອງເອີຍ ຮ້ອນເນາະ. ຕອກເຖິງບໍ່? ໂອ້ຍ ແໜ້ນບາດເນາະ ບໍ່ຕ້ອງຢ້ານລົມແລ້ງພັດບາດນີ້ ຄັກປານຫຍັງ. ແໜ້ນຄັກພີ່ນ້ອງເອີຍ ເພິ່ນຊອນ ເພິ່ນອີ່ຫຍັງຕ່າງໆ ໃສ່ຄັກແນ່ບາດນີ້ເນາະ ທັງພື້ນທັງຫຍັງກະ ໂອ້ ຄັກໆ ມີແຕ່ໝຸ່ງຈຸໄຟເດ້ເນາະ ມັນມີແຕ່ຊຸມເຈົ້າຈຸແຕ່ເກົ່າກະມີແຕ່ຈຸຢູ່ທາງລຸ່ມຫັ້ນບໍ່? ໂດຍ ໂອ້ ຍາມຟ້າຍາມຝົນເນາະ ຍາມຝົນນີ້ຍາກເດ້. ແມ່ນ ມີລົງມານີ້ອີກຄັກຢູ່ດອກເນາະ ເກາະລົງໄປນີ້ ແລ້ວກະຈຸໄຟຢູ່ນີ້ ຫຼືວ່າເກາະມາທາງນີ້ກະໄດ້. ແຕ່ວ່າໄມ້ນີ້ນະ ພີ່ນ້ອງເອີຍເນາະ ໄມ້ມັນບໍ່ມີ ຫາໄມ້ຍາກ ເພາະວ່າຄຸມື້ນີ້ມັນເປັນພູອັນນັ້ນເບິດແຫຼະພີ່ນ້ອງເອີຍ. ອັນນີ້ກະໄປແບກເອົາມາໄກໆໜຶ່ງວ່າຊັ້ນເນາະ ຫາໄມ້ລຳຍາກແລ້ວພີ່ນ້ອງເອີຍເນາະ ແຖວເຊໂປນເຮົາເບິດ. ເຮັດເຮືອນເຮັດຊານກະ ເນາະ ກະນັ້ນແຫຼະພີ່ນ້ອງເນາະ ທັກທາຍສະບາຍດີ. ມື້ນີ້ກະທາງບ່າວຈັນເນາະ ພີ່ນ້ອງເນາະ ເຂົ້າມາແອ່ນມາລົມພີ້ແຫຼະພີ່ນ້ອງເອີຍເນາະ ຢູ່ເຮືອນຊານຂອງນ້ອງໃຈດີພີ່ນ້ອງເອີຍ. ນີ້ກະທາງພໍ່ເພິ່ນກັບແມ່ມື້ນີ້ເນາະ ຖືວ່າເຮັດຮຽບຮ້ອຍແລ້ວພີ່ນ້ອງເອີຍເນາະ ບ້ານບາດນີ້ ມີແຕ່ຂັ້ນຕອນຕໍ່ໄປກໍຄືບັນໄດພີ່ນ້ອງເອີຍເນາະ ເຮັດບັນໄດ. ໂອ້ຍ ຮອດກະເຕົາລຶອີ່ຫຼີເນາະ ເຕົາລຶກະເຕົາລຶ. ຈັກຊິໄປທາງໃດ ຮ້ອນເອົ້າຂະໜາດ. ໂອ້ຍ ຮ້ອນເດ້ເນາະ. ສະບາຍດີ ສະບາຍດີ. ໂອ້ ພາກັນມານອນຢູ່ພີ້ເບິດອັນນີ້ເນາະ. ດີ ມາເຝົ້າຄົນປ່ວຍນະ ເຝົ້າຄົນປ່ວຍ. ໂດຍ. ເອົ້າ ໃຜເປັນຄົນປ່ວຍນີ້? ນ້ອງດອກແຄ. ໂອ້ ຊ່າງເປັນແທ້ອັນນີ້ເນາະ. ໃສ່ເບັດຢູ່ ໃສ່ສາຍເບັດຫ້ອຍຢູ່ພີ່ນ້ອງເອີຍ ບາດນີ້. ບໍ່ແມ່ນຂຸດກ້ວຍວານນີ້ບໍ່ຈັກເນາະ. ອອກມາແລ້ວບັດ ຂຸດກ້ວຍຕາກແດດມາ ນີ້. ໂອ້ຍ ຍັງເປັນແທ້ນີ້ພີ່ນ້ອງເອີຍເນາະ. ເພິ່ນມາໃສ່ນ້ຳເກືອໃຫ້. ໂດຍ. ໂອ້ ຍັງບໍ່ທັນໄດ້ເບິດເດ້ນີ້ພີ່ນ້ອງ ຍັງຫຼາຍເດ້ນີ້ເນາະ. ເປັນນີ້ໃດນ້ອງ? ຕັດມື້ກີ້ນີ້ກໍໄດ້ ໄປກ່ອນບັດນີ້ຂ້ອຍເດີ. ມັນປິດ ໄປກ່ອນ ມັນບໍ່ໄຫວແລ້ວ ໂທລະສັບໝົດເອງ. ໂອ້ ເບິ່ງ ຟັງສຽງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໄລ່ອອກ ເມື່ອຍມື້ນີ້ ຮູ້ສຶກເມື່ອຍ ແລ້ວກໍແບບວ່າຍ່າງກໍໂຊໆເຊໆ ມັນຮູ້ສຶກເມື່ອຍເດ້. ຫຼາຍພີ່ນ້ອງເນາະ ຄິດວ່າເພິ່ນມານັ່ງຈຸ້ມກັນຫຍັງແດ່ອັນນີ້ເນາະ. ກຳລັງວ່າຊິກິນເຂົ້າບໍ່ວະ. ຫິວແລ້ວຕິ. ໂອ້ຍ ໂທລະສັບຮ້ອນມື້ກີ້ນີ້ ຕັດໄປເທື່ອໜຶ່ງເນາະ. ເອົາ ຊິໄປແລ້ວເດ້ບາດນີ້ເດີ. ທ້ອງບິດຖ່າຍເດ້ ເຮົາຖ່າຍແລ້ວເຮົາເມື່ອຍໄດ໋. ໂດຍ. ມັນບໍ່ໄດ້ຄືເຮົາຖ່າຍທຳມະດາເດ້ພີ່ນ້ອງເອີຍເນາະ. ຢ້ານເດ້ຂ້ອຍ ເນາະ ມັນຮ້ອນ ຮ້ອນເນາະ. ຮ້ອນ ອາກາດຍິ່ງຮ້ອນຊ້ຳ ແຮ່ງເມື່ອຍເລີຍພີ່ນ້ອງເອີຍ. ແຕ່ໜ້ານ້ອງເພິ່ນຄືແດງແທ້ເນາະ. ແດງຢູ່. ຮ້ອນນະ ວານນີ້ເຫຼືອງ ຮ້ອນ ວານນີ້ນະ. ຊັ້ນຖ້າມາເບິ່ງຈຶ່ງຂໍໂຕລຳລາກັນເດີຊັ້ນເດີເນາະ. ຮ້ອນກະເຕົາຫຼາຍ ໂອ້ ກະເຕົາລຶ. ໄປແລ້ວ ເຕົາລຶ. ສະບາຍດີເດີ. ໄປເດີ ໄປກ່ອນ ຍ່າເອີຍເນາະ. ໂອ້ ພີ່ນ້ອງ ມາເບິ່ງເພິ່ນສານພຸ້ນ. ສານໄດ້ຈັກມື້ແລ້ວແມ່ນີ້? ເປັນເດືອນແລ້ວລູກ. ອັນນີ້ໄດ້ ເພິ່ນກໍສານເປັນໄດ້ບໍ່ເພິ່ນ? ສານເປັນບໍ່? ໃສ່ລອງເບິ່ງຢູ່ຫັ້ນ. ບໍ່ ບໍ່ ຫັ້ນນະ. ເອົາ ກໍເປັນເນາະ. ເອົາ ຂອງລາວເປັນແບບນັ້ນ ສານບໍ່ໄດ້ເລີຍ. ໄດ້ຢູ່ ເຮົາຍັງສານຍາກຢູ່. ໂອ້ ໂອ້ ຄືສານເປັນ ແຕ່ຂ້ອຍກໍ່ແບບນັ້ນນະ ບິດໃຫ້ບໍ່ເປັນ. ກໍ່ຈອມບິດນີ້ບໍ່ເປັນ. ບໍ່ເປັນ. ນອນພັກຜ່ອນຊັ້ນເນາະ. ເພິ່ນມີແຕ່ໃສ່ແຕ່ຢ່າງດຽວນີ້ບໍ່ ໃຫ້ເພິ່ນສັກຢາຢ່າງອື່ນໃຫ້ບໍ່? ລາວສັກຢານຳ. ຢາມີແຮງ. ລາວວ່າຢ້ານອັກເສບລຳໄສ້ ລາວວ່າ ອໍ ລາວກໍເລີຍສັກ. ລຳໄສ້ອັກເສບ. ໂດຍ. ເນາະ ເພິ່ນໄດ້ສັກຢາໃຫ້ນຳອີກເນາະ. ເສບອັນ ເວົ້າບໍ່ເປັນ. ໄປກິນຫຍັງມາຄືວ່າເຈັບທ້ອງບໍ່ເຊົາແທ້? ມື້ວານນີ້ ຕອນນັ້ນກໍມັນເຈັບທ້ອງ ແບບວ່າຄືອ້າຍເຫັນມື້ນັ້ນເຫັນ. ແລ້ວມື້ວານນີ້ກໍພາກິນສົ້ມເດ້. ມັນຍັງບໍ່ດີປານໃດ. ເພິ່ນວ່າຫ້າມກິນໜໍ່ໄມ້ ແລ້ວກໍຫ້າມພວກອັນນ່າ ຕຳໝາກຫຸ່ງໝາກຫຍັງງົດກ່ອນເດີເນາະ. ໂດຍ. ມັນອາກາດຮ້ອນ ຊ້ຳອາກາດເປັນພິດເດ້ນີ້ພີ່ນ້ອງເນາະ ລຳໄສ້ບໍ່ດີ. ອ້າຍ ບໍ່ໄດ້ຮູ້ໄດ້ນີ້ພີ່ນ້ອງເນາະ ຄິດວ່າໄປໃສເດ້ ນ້ອງໆເພິ່ນມາຢູ່ພີ້ເບິດເນາະ. ເຈົ້າກໍບໍ່ຮູ້ບໍ່? ອັນນີ້ອັນແພດສຸກສາລາເພິ່ນບໍ່ມາໃຫ້? ນີ້ແພດບ່ອນທາງແວ່ບ້ານກະດັບນີ້ເບື້ອງພຸ້ນ. ເອົາ ນອນແລ້ວເນາະ ນອນແລ້ວເນາະ. ນຶກນຳສົບເສຍມາ. ໃສສະ ລົດຍັງບໍ່ມາບໍ່? ລົດອັນນະມາຫຼຸດນີ້. ຫຼືວ່າຕອນແລງລາວໄປເຮັດວຽກຢູ່ບ້ານສະມູນ ມາລາວເບິ່ງເດີ. ຕອນແລງນີ້ຊິ ສັກໜ້ອຍນີ້ແຫຼະເນາະ. ໂດຍ. ຊ່ວງ 4 ໂມງ 5 ໂມງນີ້ແຫຼະເນາະ. ໂດຍ. ເພິ່ນກໍຊິເຮັດໄວປານນັ້ນບໍ່ພີ່ນ້ອງເອີຍເນາະ? ມັນຄ່ຳກໍຊິເຮັດໄດ້ບໍ່? ຍິງໂຄມເອົາບໍ່ເນາະ? ມັນວຽກຫຼາຍເນາະຍາມນີ້ເນາະ. ໂດຍ. ຫາລົດຍາກ ເພາະວ່າຄົນເພິ່ນໄຖສວນຊ່ວງນີ້ ຫາຍາກຫຼາຍ ລົດກະ ໂອ້ໂຕ ຫາຊື້ລົດ ນະບໍ່? ທາງນີ້ໜ້າແດງໂຫນໆຢູ່ພີ່ນ້ອງເອີຍເນາະ. ຈາກຄົນໜ້າເຫຼືອງ. ເພື່ອສັດອອກບາດນີ້ເນາະ. ເອົາລອງເບິ່ງໃສ່ນ້ຳກົງນ້ຳເກືອເນາະ. ຖົງໃຫຍ່ຊ້ຳພີ່ນ້ອງເອີຍ ເພື່ອຊິເບິດຄ່ຳພຸ້ນແຫຼະນີ້. ກິນອາຫານອ່ອນໆກ່ອນ ກິນແນວນັ້ນກ່ອນເນາະ. ມີຫຍັງກິນ? ບໍ່ຢາກກິນເຂົ້າ ຮູ້ສຶກມັນບໍ່ຫິວ. ບໍ່ຫິວ ມັນບໍ່ສະບາຍທ້ອງເລີຍເນາະ. ຂະໜາດຄົນບໍ່ໄດ້ເປັນຫຍັງແທ້ໆ ກໍຍັງເປັນວິນເປັນວຽນພີ່ນ້ອງເອີຍເນາະ. ເອົາ ມີແຕ່ໃຫ້ນ້ອງເພິ່ນພັກຜ່ອນຊັ້ນ ນອນເດີ. ໂດຍ. ໃສ່ນ້ຳເກືອໂບຕິງແລ້ວ ອັນນີ້ກໍເອົາໝອນກວ່າມາຮອງ ເອົາໝອນກວ່າມາຮອງ ມັນຈັ່ງອັນນັ້ນແດ່ເນາະ ມັນຈັ່ງອັນນັ້ນ ມັນຈັ່ງບໍ່ເຈັບມື. ບໍ່ ອັນນີ້ກໍບໍ່ເຈັບ. ອັນນີ້ບໍ່ ຢາເພິ່ນສັກນະ? ໂດຍ. ໂທ້ ສາວສີດອກແຄໂດນເຂັມແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ຟັງເບິ່ງເນາະ ຖ້າມັນ ອາການຍັງບໍ່ດີຂຶ້ນ ຈັ່ງໄປໂຮງໝໍໃຫຍ່ເດີ. ໂດຍ. ເນາະ ລົງໄປເຊໂປນພຸ້ນແຫຼະ. ຄັນວ່າເວລາໄປໂຮງແພດໂຮງໝໍນີ້ ໄປຢູ່ໃສທາງພີ້? ເວລາເຂົ້າໂຮງໝໍ ເຊໂປນ. ເຊໂປນພຸ້ນບໍ່? ບ້ານດົງບໍ່ໄດ້ກໍໄປເຊໂປນ. ບ້ານດົງນີ້ເປັນອັນນັ້ນຊື່ເນາະ ໂຮງໝໍນ້ອຍເນາະ ເພິ່ນເອີ້ນເນາະ. ໂດຍ. ເຮົາຕ້ອງລົງໄປພຸ້ນເບິດເລີຍນີ້ພີ່ນ້ອງ ເພື່ອຊິລົງໄປຮອດເນາະ. ໄກຊ້ຳພີ່ນ້ອງເອີຍ. ໄປລົດຈັກຊ້ຳ. ເພື່ອຊິໄປຮອດກໍ ໂອ້ ແຕ່ຢູ່ແຖວຊາຍແດນນີ້ບໍ່ມີບໍ່ໂຮງໝໍ? ມີຄືກັນ ແຕ່ວ່າຄືກັນກັບບ້ານດົງນັ້ນແຫຼະ. ແບບຄ້າຍໆຄລີນິກເນາະ. ໂດຍ. ຄລີນິກນ້ອຍໆ. 4-5 ໂມງເລີຍ. ປະມານພຸ້ນແຫຼະ. ຕອນນີ້ 1 ໂມງເນາະ ຕອນນີ້ເນາະ 1 ໂມງເຄິ່ງ ກໍປະມານ 3 ໂມງ 4 ໂມງພຸ້ນແຫຼະຊິເບິດ. ນັ້ນແຫຼະ ຕ່າງນອນພັກຜ່ອນເດີພີ່ນ້ອງເອີຍ. ຮ້ອນຊ້ຳເຮືອນລາວກໍໄດ້ເນາະ ມັນບໍ່ໄດ້ເປີດທາງນັ້ນນຳແດ່ ເປີດຢູ່ເດ້ທາງນັ້ນກໍເນາະ ປະຕູ. ນີ້ຄັນປະຕູຫຼາຍເດ້ນີ້ ປະຕູເປີດບໍ່ໄດ້. ເອົາຕະປູ ເນາະ ເອົາອີ່ຫຍັງຕອກຕາຍແລ້ວພີ່ນ້ອງເອີຍ ປິດເລີຍທາງນັ້ນເນາະ. ປ່ອງຢ້ຽມມີໜຶ່ງ ສອງ ມີສອງປ່ອງ. ແຕ່ວ່າເພິ່ນຕອກອັນອັດໄວ້ເລີຍເນາະ ເປີດບໍ່ໄດ້. ນອນອັນນ່າ ເຝົ້າອັນນີ້ເນາະ ເຝົ້າອັນເຂົ້າພີ່ນ້ອງເອີຍ ກະສອບເຂົ້າ ເປັນເຂົ້າໄຮ່ເດ້ນີ້ເນາະ. ໂດຍ. ຢູ່ຫັ້ນກໍມີເຂົ້າອີກ ພໍໄດ້ກິນຢູ່ສອງຄົນເນາະ. ອັນແມ່ນ ຊື່ນີ້ເດ້ເພິ່ນ ຊື່ເພິ່ນນີ້ ສາວແດງ. ເຮົາອັນເຮົາຮ້ອນພີ່ນ້ອງເອີຍເນາະ. ຮ້ອນກໍລົງຕະລາງຫາ ລົງໄປຫາອັນແມບນ້ຳແມບໃນພຸ້ນແລ້ວເນາະ. ໂທ້ ເບິ່ງຄັນຂ້ອຍເມືອ ເມືອແລ້ວ. ມາຕິດຂະໜາດເນາະເຈົ້າເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນເປັນຄົນລ້ຽງໝາເດ້ພີ່ນ້ອງເອີຍ ທາງສາວກົງມີເພິ່ນນີ້ເນາະ. ເອົາຊັ້ນເນາະ ໃຫ້ນ້ອງເພິ່ນນອນພັກຜ່ອນຊະເດີ ຊະເດີເນາະ ອັນ ໃຫ້ຫາຍໄວໆເດີ. ໂດຍ. ພີ່ນ້ອງເອີຍເນາະ ໂອ້ຍ ອາກາດມັນຮ້ອນ ອາກາດປ່ຽນເນາະ ທ້ອງໄສ້ບໍ່ດີພີ່ນ້ອງເອີຍເນາະ. ກິນນັ້ນແຫຼະ ກິນຜັກຫຼາຍ ມັນທ້ອງເຮົາມັນບໍ່ມີໄຂມັນເຄືອບເນາະ. ກິນຜັກຫຼາຍກໍບໍ່ໄດ້ດີເດ້ເນາະ. ກິນອັນນ່າ ກິນມັນ ກິນອັນນັ້ນນຳເດີເນາະ. ແມ່ນບໍ່? ຫາຊື້ນັ້ນກິນນຳເນາະ ກິນໜໍ່ໄມ້ ກິນອັນນ່າ ຜັກຫຼາຍ ເຮັດໃຫ້ລຳໄສ້ຫວາງຄືກັນເດ້ພີ່ນ້ອງເອີຍເນາະ. ເອົາ ຟັງເບິ່ງຊັ້ນ ຄັນຍັງນ້ອງເພິ່ນຍັງເຈັບຍັງບໍ່ນັ້ນ ດຽວຈັ່ງພາກັນໄປຫາໝໍເນາະ ຢູ່ໂຮງໝໍພຸ້ນ. ອັນນີ້ໃຫ້ແພດໝໍເພິ່ນມາໃສ່ຢາໃຫ້ກ່ອນພີ່ນ້ອງເອີຍ. ແລ້ວກັນບາດນີ້ ພານ້ອງເພິ່ນຂຸດອັນວ່າຕົ້ນກ້ວຍຫຼາຍໂພດມື້ວານນີ້ເນາະ. ລາວໃຊ້ກຳລັງຫຼາຍໂພດ ເມື່ອຍມື້ນີ້. ຍັງອັນວ່າພໍແລ້ວຊ່ຳເນາະ. ອັນນ່າ ບັດມື້ອື່ນພຸ້ນແຫຼະຊິເມືອ ມື້ອື່ນຊິກັບບ້ານປ້າໄດ້ເດ້. ຈັກມື້ຊິຢູ່ບ້ານ? ຫຼັງສົງການພຸ້ນເດ້ ບັດນີ້ຊິມາ. ໂອ້ ເນາະ ໄປສົງການພຸ້ນ. ແມ່ນ. ໂອ້ຍ ເນາະ ຄິດຮອດບ່າວເຜິ້ງເດ້. ເອົ້າ ບ່າວເຜິ້ງລາງເທື່ອກໍມາເດ້ເນາະ. ຄິດຮອດ ຄິດຮອດເລີຍ ບ່າວຍາວກໍຄິດຮອດ ບ່າວໄລກໍຄິດຮອດ. ເມືອແລ້ວ ບ່າວຍາວກັບບ່າວໄລກັບບ້ານແລ້ວ ພີ່ນ້ອງ. ບ່າວໄລນີ້ແຫຼະ ບ່າວໄລນີ້ແຫຼະເມືອ ບ່າວໄລ ກໍວັນຈັນນີ້ແຫຼະເມືອ 14 ໂມງ. ລຸ້ນເນາະ ເພາະວ່າມັນມີງານບຸນໃຫຍ່ ບຸນບັ້ງໄຟນຳ ພີ່ນ້ອງເອີຍເນາະ. ນີ້ແຫຼະ ວັນທີ 9 ວັນທີ 8 ເມືອວ່າເມືອຫຼິ້ນບຸນ ບຸນບັ້ງໄຟເດ້ ອັນຈູດບັ້ງໄຟ ເຄີຍໄປ ເຄີຍເບິ່ງບໍ່? ວັນທີ 11 ເນາະ ບຸນບັ້ງໄຟຢູ່ບ້ານຂອງພວກເຮົາ. ວັນທີ 13 ສົງການ. 13 ສົງການ 15 16 ພຸ້ນແຫຼະຊິໄດ້ມາ. ຫຼັງສົງການພຸ້ນແຫຼະ ພີ່ນ້ອງເອີຍ. ເອີຍເນາະ ໄປຊັ້ນເນາະ ຂໍໂຕກ່ອນເດີ ບັດນີ້ນ້ອງເດີ ນອນພັກຜ່ອນຊະເດີ. ສະບາຍດີ. ພີ່ນ້ອງ ຫາຍໄວໆເດີເນາະ. ພາກັນນັ່ງກັນເບິ່ງກັນມື້ນີ້ ພີ່ນ້ອງເອີຍເນາະ ທັງແມ່ຕູ້ແມ່ ແລ້ວກະນ້ອງເຕັງຈິງ ທັງສາວກົງມີ ເພິ່ນມາໃຫ້ກຳລັງໃຈສາວສີດົກແຄເນາະ ນອນແນ່ນິ່ງຢູ່ມື້ນີ້. ໂອ້ຍ ພີ່ນ້ອງເອີຍເນາະ ຫ້ອຍໃສ່ນ້ຳເກືອຢູ່ເນາະ. ເອົາໃຫ້ນ້ອງເພິ່ນເຊົາໄວໆແລ້ວກັນ ພີ່ນ້ອງເນາະ. ນອນພັກຜ່ອນນຳ ໄປເນາະ. ທາງບ່າວຈັນຊິຂໍໂຕໄປຫາສົ້ນຮົ່ມກ່ອນ ພີ່ນ້ອງ. ໂອ້ຍ ຮ້ອນແຮງເນາະ. ຊ່ວງລົດມາພຸ້ນແຫຼະ ຊິມາໃໝ່ອີກເນາະ ຊິມາເບິ່ງອັນນ່າ ການປັບດິນນ້ອງເພິ່ນນຳກັນ ພີ່ນ້ອງເອີຍເນາະ. ກະຈັກລ້ານກໍເພິ່ນເວົ້າ? ຍັງບໍ່ໄດ້ເວົ້າກັນ. ເອົ້າ ໂອ້ຍ ຂ້ອຍວ່າຢ້ານບໍ່ໄດ້ດອກມື້ນີ້ ຢ້ານບໍ່ໄດ້ອັນໄຖດອກມື້ນີ້ນະເນາະ. ນີ້ເພິ່ນແຄ່ນັດມາເບິ່ງຊື່ໆແມ່ນບໍ່? ໂອ້ໂຫ ຍາກແທ້ເນາະ. ເອີຍ ອ້າວ ຂຶ້ນ ຂຶ້ນ ຂຶ້ນ. ເພິ່ນມາຫຼິ້ນນຳເນາະ. ເນາະ ກະຊິຂໍຈົບຄລິບນີ້ພຽງສ່ຳນີ້ກ່ອນ ພີ່ນ້ອງ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສາວສີດົກແຄບໍ່ສະບາຍມື້ນີ້ ພີ່ນ້ອງເອີຍເນາະ ເຈັບທ້ອງວ່າຊັ້ນ. ໂອ້ຍເນາະ ທ້ອງບິດ ເປັນທ້ອງບິດ ພີ່ນ້ອງເອີຍເນາະ ເຈັບທ້ອງບິດ. ຮ້ອນອີ່ຫຼີ. ໂອ້